ສະບາຍດີພໍ່ແມ່ພີ່ນ້ອງ ເຈີກັບຊ່ອງ PN ເດັກບ້ານແລ້ວເນາະ. ວັນນີ້ເປັນວັນດີ ຫຼື ວັນທິດ ຊິພາທຸກຄົນໄປເບິ່ງຕະຫຼາດສາກແດງ ຫຼື ຕະຫຼາດລາວຫວຽດນາມເດີນີ້. ຊິພາທຸກຄົນເຂົ້າດ້ານໄປນຳກັນເລີຍເນາະ ໄປເບິ່ງນຳກັນວ່າຕະຫຼາດລາວຊິເປັນແນວໃດ ຕະຫຼາດສາກແດງເດີນີ້. ກໍເປັນວ່າ ປະມານນີ້ແຫຼະ ຕະຫຼາດຂອງຫວຽດນາມລາວ ລາວຫວຽດນາມເດີນີ້. ໃນຕະຫຼາດນີ້ຊິມີພວກແມ່ຄ້າມາຂາຍແບບລູກຊີ້ນ ພວກຜັກກາດ ເຂົາຂາຍເອງເນາະ ຫຼື ມີຊີ້ນໝູ ຫຼື ຊີ້ນງົວທີ່ເຂົາສຸກໆ ມາເບິ່ງ ເດັມໆ ສຸກໆ ຮ້ອນໆ ເລີຍ ຫຼື ມາຈາກປີ້ນຫຍັງກໍມີ ເບິ່ງ ປີ້ນຊີ້ນໝູ ປີ້ນໄກ່ ຂອງແຊບ ຕັກແຊບຫຼາຍນີ້. ບອກເລີຍວ່າຖ້າໄດ້ກິນນີ້ ໂອ້ຍ ຖືກໃຈຫຼາຍ. ໄປ ໄປເບິ່ງ ນີ້ເລີຍ ເບິ່ງ ເປັນຕັກແຊບບໍ່ ເບິ່ງ ໂອເຄ ກໍສັ່ງມາເນາະ ສັ່ງມາໄດ້ກໍປະມານນີ້ ກັບເຂົ້າໜຽວ ກັບມາກັບຈຸອ້າຍພີ່ເດ້ ແລ້ວຊິມາຊິມຄັ້ງໜຶ່ງໃຫ້ຈຸອ້າຍໄດ້ເບິ່ງວ່າແຊບຫຼືບໍ່ແຊບຫັ້ນ. ມາຊິມນຳກັນເລີຍ. ໂອ້ໂຫ ໂອເຄ ຂໍອະນຸຍາດກິນເຂົ້າກ່ອນເດີ ສ່ຳນີ້. ຝາກກົດຕິດຕາມ ກົດໄລ ກົດແຊ ກົດຊັບສະໄຄຣບດ້ວຍນະຮະ. ບາຍບາຍ ເຈີກັນຄລິບໃໝ່.